ຈະເລີນພອນ ສາທຸຊົນທັງຫຼາຍ ທັງນະມັດສະການພະເຖລະເຖລະ ທີ່ເຂົ້າມາເບິ່ງໄລຟ໌ສົດຄລິບນີ້. ຕອນນີ້ຄູບາອາຈານທາງວັດປ່ານາຄາມ ແລະ ທີ່ຈະກຽມໄປຈາລິກຕາມຮອຍທຳ ແລະ ປະຕິບັດທຳເຄື່ອນທີ່ປີ 3 ກໍໄດ້ມາຮັບທານຢູ່ທີ່ປ້ຳນ້ຳມັນຖິ່ນຕົມເນາະ ປຕທ ຖິ່ນຕົມ ທີ່ເຂດ ປຕທ ຊຽງຂວັນ ກະຕາມແຕ່ ຂັ້ນຕອນນີ້ກໍຈະໄດ້ຮັບບິນທະບາດກ່ອນ ກ່ອນທີ່ຈະເຂົ້າໄປຟັງທຳ. ເຊິ່ງຄະນະຄູບາອາຈານກໍ 70 ກວ່າອົງເນາະ ເກືອບ 80 ອົງ ແລະ ຍາດໂຍມອີກ 30 ກວ່ານີ້ ເພາະວ່າບໍ່ຮູ້ແນ່ນອນ ຍັງບໍ່ທັນແນ່ນອນເນາະ ເພາະວ່າດຽວຈະມີເຂົາເຈົ້າຊິມາໃນລະຫວ່າງທາງອີກ. ເຊິ່ງໃນການຈາລິກຄັ້ງນີ້ເນາະ ຄູບາອາຈານກໍຈະໄດ້ລົງໄປຮັບທານ ນັບແຕ່ນີ້ຕໍ່ໄປເນາະ ກໍຈະໄດ້ຮັບທານຢູ່ທີ່ສະຫວັນນະເຂດ ພັກອີກຮອບໜຶ່ງ ແລະ ກ່ອນຈະເຂົ້າໄປສູ່ທີ່ແຂວງສາລະວັນ. ເຊິ່ງເສັ້ນທາງກໍມີການປ່ຽນແປງເລັກນ້ອຍ ເພາະວ່າອາດຈະຄວາມບໍ່ສະດວກຂອງແຂວງ ແຕ່ກໍບໍ່ເປັນຫຍັງ ໃນທາງຄະນະຄູບາອາຈານພວກເຮົາກໍຈະໄດ້ຈາລິກຄືເກົ່າຕາມປົກກະຕິເນາະ. ເປັນປີກາຍນີ້ກ່ອນ ຫຼັງຈາກຍ່າງຈາລິກມາແຕ່ໄທເນາະ ກໍຈະໄດ້ຖ້າຕິດຕາມໃນຊ່ວງໜຶ່ງທີ່ກັບມາແຕ່ໄທ ກໍຈະໄດ້ພັກຢູ່ທີ່ ໄດ້ມາສັນພັດຕາຫານຢູ່ທີ່ນີ້ເທື່ອໜຶ່ງແລ້ວ ເຊິ່ງຕອນນັ້ນບໍ່ທັນໄດ້ເປີດເປັນທາງການເນາະ ແຕ່ດຽວນີ້ກໍງົດງາມເປັນທີ່ຮຽບຮ້ອຍແລ້ວ ທາງປ້ຳນ້ຳມັນ ປຕທ ຖິ່ນຕົມເນາະ. ໃສ່ບາດກ່ອນ ແມ່ນ ໃສ່ບາດກ່ອນ ເຂົ້າເຮືອນເລີຍຫວາ? ອະນຸໂມທະນາບຸນ ເນາະ ມາເກີດໂຍມທີ່ໄດ້ຟັງ ໄດ້ເຫັນທັດສະນະນຸດຕະລິຍະ ການເຫັນທີ່ປະເສີດ. ພະພຸດທະເຈົ້າເພິ່ນໄດ້ຕັດວ່າ ການເຫັນ ບາງຄົນບຸກຄົນໜຶ່ງເຫັນສິ່ງທີ່ເຫັນໄດ້ຍາກ ເຫັນຊ້າງແກ້ວ ມ້າແກ້ວ ຄົນ ຄົນແກ້ວ ຫຼືສິ່ງອື່ນໆທີ່ຫາຍາກ ອາດຈະເປັນແກ້ວມະນີກຸນທົນຕ່າງໆ ຫຼືສິ່ງທີ່ເຫັນໄດ້ຍາກ. ບາງຄົນຄິດວ່າອາດຈະເປັນສິ່ງທີ່ປະເສີດ ແຕ່ພະພຸດທະເຈົ້າບໍ່ໄດ້ສັນເສີນວ່າເປັນສິ່ງທີ່ປະເສີດເລີຍ. ສິ່ງທີ່ປະເສີດໃນການເຫັນກໍຄືການເຫັນໄດ້ພະສົງ ການເຫັນພະພຸດທະເຈົ້າ. ເພາະວ່າເມື່ອເຮົາເຫັນແລ້ວ ການໃຫ້ທານ ການຄິດໃຫ້ທານກໍຈະເກີດຂຶ້ນ ເຊິ່ງກະຈະເຮັດໃຫ້ເປັນປະໂຫຍດທັງໃນໂລກນີ້ ແລະ ໂລກໜ້າ. ໃນມື້ນີ້ ທາງຄູບາອາຈານພ້ອມຍາດໂຍມ ໄດ້ມາ ແລະ ປະຕິ ເຊິ່ງຄູບາອາຈານທັງໝົດນີ້ 82 ອົງເນາະ ທັງຄູບາອາຈານ ແລະ ສາມະເນນ. ໃນນັ້ນມີພະ 49 ອົງ ແລະ ເນນ 33 ອົງ. ເຊິ່ງມື້ນີ້ກໍໄດ້ຮັບທານມາຢູ່ທີ່ປ້ອມ ປຕທ ກິນຕົ້ມເນາະ ຊຽງຂວັນ ເຂດຊຽງຂວັນ. ຍາດໂຍມກໍມາຕ້ອນຮັບ ມາໃສ່ບາດ ແລ້ວກໍທັງລູກເລັກເດັກນ້ອຍ ຈົນເຖິງຜູ້ເຖົ້າຜູ້ແກ່ ເຊິ່ງເປັນການດີເນາະ ເພາະວ່າເຂົາເຈົ້າເຫັນຄວາມສຳຄັນໃນການເຮັດບຸນກຸສົນ ການໃຫ້ທານກໍຈະເປັນເຫດໃຫ້ໄດ້ຮັບໂພຄະຊັບໃນປະລະໂລກເບື້ອງໜ້າເນາະ. ເຊິ່ງທານບາງປະເພດກໍອາດຈະສົ່ງຜົນຊາດນີ້, ທານບາງປະເພດ ບາງເທື່ອກໍອາດຈະສົ່ງຜົນຊາດຕໍ່ໆໄປ ແລະ ຈົນກວ່າເຮົາປະລິນິບພານກໍມີ ຕາມເຫດ. ແຕ່ເຖິງຢ່າງໃດກໍແນວ ເຮົາກໍຄວນທີ່ຈະເຮັດຄວາມດີເອົາໄວ້ ເພາະວ່າຄວາມດີເຮັດແລ້ວມັນກໍບໍ່ເດືອດຮ້ອນໃຜ. ເຮົາກໍຄວນທີ່ຈະສ້າງເອົາໄວ້ ສ້າງໃຫ້ຫຼາຍ ເພີ່ມພູນໃຫ້ຫຼາຍ ເຮັດຄູ່ມື້ໃຫ້ ແມ່ນວ່າເຮັດຄູ່ມື້ ແຕ່ເຮັດທຸກມື້ ເຮັດທຸກມື້ ແຕ່ເຮັດຕະຫຼອດໄປ. ບາງເທື່ອອາດຈະບໍ່ໃຫ້ຫຼາຍ ອາດຈະໃຫ້ສິ່ງເລັກໆນ້ອຍໆ ໃຫ້ຄູບາອາຈານ ຫຼືວ່າຜູ້ໃຫ້ພໍ່ໃຫ້ແມ່ກໍໄດ້ ໃຫ້ໄປເລື້ອຍໆ ໃຫ້ຄູ່ມື້ ຢ່າໃຫ້ຂາດ. ຫຼັງຈາກທີ່ຄູບາອາຈານໄດ້ຍ່າງກັນ ເປັນການທຳຄວາມເຄົາລົບອ່ອນນ້ອມຕໍ່ທ່ານຜູ້ມີສິນ ກໍຈະເຮັດໃຫ້ເກີດໃນຕະກຸນສູງເນາະ ເພາະວ່າຄວາມເຄົາລົບອ່ອນນ້ອມເປັນສິ່ງທີ່ເຮົາຄວນມີ ເປັນສິ່ງທີ່ເຮົາຄວນເຮັດ ເປັນສິ່ງທີ່ເຮົາຄວນຈະເລີນ. ເປັນພໍ່ແມ່ຕ້ອງອ່ອນນ້ອມຕໍ່ຜູ້ມີຄຸນ, ລູກຫຼານກໍຕ້ອງອ່ອນນ້ອມຕໍ່ພໍ່ແມ່ ປູ່ຍ່າຕາຍາຍ ຜູ້ທີ່ຊົງຄຸນນະວຸດກວ່າ ທາງອາຍຸ ແລ້ວກະຄຸນນະທຳ, ເຮົາຄວນອ່ອນນ້ອມ. ອ່ອນນ້ອມຕໍ່ຜູ້ມີສິນ, ອ່ອນນ້ອມຜູ້ມີທຳ ກໍຈະເປັນເຫດໃຫ້ໄດ້ພົບສິ່ງທີ່ຈະເຮັດໃຫ້ບໍ່ຕ່ຳສັກເນາະ, ບໍ່ເກີດໃນຕະກຸນຕ່ຳ. ໃນພະໄຕປິດົກກໍມີຫຼາຍທີ່ ເລື່ອງລາວທີ່ພະພຸດທະອົງໄດ້ຕັດໄວ້ ເລື່ອງການອ່ອນນ້ອມຖ່ອມຕົນ ເຊິ່ງກໍເປັນບຸນອີກບຸນໜຶ່ງໃນບຸນກິລິຍາວັດຖຸ 10 ໃນການອ່ອນນ້ອມ ອ່ອນນ້ອມຕໍ່ພໍ່ແມ່ ອ່ອນນ້ອມຕໍ່ຄູບາອາຈານ ອ່ອນນ້ອມຕໍ່ທ່ານຜູ້ມີສິນ. ຕອນນີ້ກໍໝົດເປັນທີ່ຮຽບຮ້ອຍແລ້ວ, ດຽວຈະໄດ້ປິດໄລຟ໌ສົດໃນຊ່ວງຕອນນີ້ກ່ອນ ເພື່ອຕໍ່ໄປກໍຈະໄດ້ຟັງທຳ. ດຽວຖ້າຕິດຕາມພະອາຈານເພິ່ນຈະໄດ້ສະແດງທຳຢູ່ທີ່ນີ້ເນາະ. ຂໍຈົບໄລຟ໌ສົດ ອະນຸໂມທະນານຳບຸນກຸສົນນຳອອກຕົນຍາດໂຍມເດີ.